ສະບາຍດີພໍ່ແມ່ພີ່ນ້ອງທຸກຄົນທີ່ຮັກແພງເນາະ. ຕອນນີ້ກໍຄືເວລາ 22 ໂມງປາຍ 21 ນາທີເນາະ. ກໍມື້ນີ້ກໍເປັນວັນທີ 11 ເນາະ ເດືອນກໍລະກົດ ປີ 2023 ຖືວ່າເປັນເດືອນ 7 ເນາະ. ແລ້ວຂ້າພະເຈົ້າກໍໄດ້ລົງໄປໃນເວັບໄຊເອັມເປນີ້ປະມານ 10,000 ບາດເນາະ 10,000 ບາດໃດ໋ 10,000 ບາດເງິນໄທເນາະ. ແລະ ຖືວ່າຈະມີຄົນອື່ນ ມີຄົນ ຖ້າທ່ານຈະລົງຫຼາຍກວ່ານີ້ກໍເວົ້າບໍ່ໄດ້ເນາະ ແຕ່ວ່າສະເພາະຂ້າພະເຈົ້າເອງ ຂ້າພະເຈົ້າກໍລົງໄປຫາ ຂ້າພະເຈົ້າກໍໄດ້ລົງໄປ 10,000 ບາດ ຕົ້ນທຶນຂອງຂ້າພະເຈົ້າເນາະ. ແຕ່ວ່າຄືວ່າເຮັດອີເມວນີ້ຄືວ່າເຮັດວຽກບໍ່ດີເລີຍເນາະ ຄືວ່າເຮົາຊິຈະມາເບິ່ງເຂົ້າໄດ້ ຫຼືວ່າເຂົ້າບໍ່ໄດ້ເນາະ. ຕອນນີ້ເນາະ ເຂົ້າໄດ້ໄປໃນໜ້າຕ່າງຄືເກົ່າຫຼືບໍ່ເນາະ? ເຂົ້າບໍ່ໄດ້ຄືໜ້າຕາຄືເກົ່າຕົວນີ້ຫຼືບໍ່? ຫຼືເຂົ້າບໍ່ໄດ້ລະ? ເບິ່ງເດີ ເຮົາໄປເບິ່ງກ່ອນວ່າເຂົ້າໄດ້ຄືໜ້າຕ່າງນີ້ບໍ່ ຫຼືວ່າເຂົ້າບໍ່ໄດ້ເນາະ. ເຂົ້າໄດ້ບໍ່ໄດ້ກໍຕາມ ເຮົາກໍລົງໄປເບິ່ງກ່ອນເນາະ. ເວັບໄຊຕົວນີ້ຖືວ່າອາດຈະວ່າເຂົ້າບໍ່ໄດ້ແລ້ວເນາະ. ເບິ່ງຄືວ່າຈະລົ້ມເຫຼວແທ້ໆເລີຍເນາະ ອີເມວຕົວນີ້. ເອົາ ໄປເບິ່ງນຳກັນຊະ ເວົ້າຫຼາຍກໍເວົ້າ ເຂົ້າໄປເລີຍເນາະ. SMB ຕົວນີ້ ເຂົ້າໄປເລີຍ ຕຶງ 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 ເນາະ ເບິ່ງດີໆເນາະ ພໍ່ແມ່ພີ່ນ້ອງທຸກຄົນເອີຍ ຄວນຄິດ ຄວນຄຶດເລີຍເນາະ ທີ່ເວັບໄຊຈັດຕັ້ງ ຫຼື ບໍລິສັດຈັດຕັ້ງເນາະ ບໍ່ຢາກລົງທຶນເລີຍເດີເຈົ້າທຸກຄົນ. ລົງແທ້ກໍເສຍແທ້ເນາະ ກໍເສຍກໍໄດ້ເນາະ ຖືວ່າ ແມ່ນເບິ່ງແມ່ນ ເຂົາວ່າບໍ່ສາມາດເຂົ້າເຖິງເວັບໄຊນີ້ໄດ້ເນາະ. ໃຊ້ເວລາບໍ່ດົນເກີນໄປໃນການຕອບສະໜອງລົງ. ກະລຸນາກວດເບິ່ງອິນເຕີເນັດເຊື່ອມຕໍ່ ແມ່ນບໍ່? ແລ້ວກໍຄຳພາສາອັງກິດຕົວນີ້ນະເນາະ ເພິ່ນຂຽນວ່າ Commission Time Out ຂ້າພະເຈົ້າກໍບໍ່ຮູ້ດີເນາະ ແຕ່ວ່າຂ້າພະເຈົ້າກໍເວົ້າຕາມທີ່ຂ້າພະເຈົ້າເວົ້າເນາະ. Commission ຊັ້ນເວລາເນາະ ເຂົາວ່າເວລາຊ້າເນາະ ເວລາໄປເລີຍ ເອົາ ມັນອອກໄປແລ້ວເນາະ. ເພິ່ນແປວ່າ ເວັບໄຊໂຕນີ້ມັນໄດ້ອອກໄປແລ້ວ ເຂົາວ່າແນວນັ້ນເນາະ. ເຮົາໄດ້ປິດແລ້ວ ຖືວ່າລົ້ມເຫຼວແລ້ວຊັ້ນນະ. ເບິ່ງນີ້ຄືວ່າບໍ່ຄືໜ້າຕ່າງເກົ່າແລ້ວເນາະ. ສົງໄສແລ້ວມັນລົ້ມເຫຼວແທ້ໆເລີຍເນາະ ພີ່ນ້ອງທຸກຄົນເອີຍ. ເບິ່ງເວັບໄຊໂຕນີ້ບໍ່ມີ ລູກອັນນັ້ນເນາະ ມີແຕ່ໄມ້ທາງນີ້ນະ ຖືວ່າມັນລົ້ມເຫຼວແທ້ໆແຫຼະ. ເງິນຖອນກໍຖອນບໍ່ເຂົ້າມາເລີຍ ຖືວ່າຖອນ ຜູ້ໃດທີ່ເກັບຄືນໃຫ້ເສຍເງິນແລ້ວລະເນາະ. ຖ້າຜູ້ໃດບໍ່ເກັບນີ້ຖືວ່າກໍເສຍໜ້ອຍເນາະ ຖ້າຜູ້ໃດເກັບໄປກໍເສຍຫຼາຍເນາະ. ແຕ່ວ່າລອງເກັບໃຫ້ເວົ້າໃຫ້ຮູ້ເນາະ ລອງເວົ້າໃຫ້ ບໍ່ແມ່ນ ລອງເກັບຕາມທີ່ ກົດໝາຍຂອງ SMB ເວົ້າ ແລ້ວກໍ SMB ວ່າເນາະ ຖືວ່າມັນສັ້ນຂຶ້ນ ກົດໝາຍເຮັດຕາມມັນເຮັດ. ແຕ່ວ່າຈຸດໜຶ່ງເງິນຫຼາຍເຂົາກໍບໍ່ເກັບເນາະ ບໍ່ຢືນຢັນຕົວຕົນ. ແຕ່ວ່າຈຸດໜຶ່ງເງິນໜ້ອຍເນາະ ເຂົາກໍສາມາດຢືນຢັນຕົວຕົນຜ່ານ ເລີ່ມຜ່ານ ຕ້ອງຜ່ານແນ່ນອນ. ແຕ່ວ່າຈັດອໍເດີເຮັດວຽກໄດ້ປົກກະຕິເນາະ ແຕ່ເລື່ອງເຮົາເອົາເງິນອອກມັນບໍ່ໄດ້. ເປັນຫຍັງມັນບໍ່ຢາກຖອນເງິນໃຫ້ລູກຄ້າທຸກຄົນ ຫຼືວ່າ ລູກຄ້າທຸກຄົນທີ່ ລິ້ງ MB ຕົວນີ້ເນາະ ຫຼືວ່າເວັບໄຊຕົວນີ້ ແລ້ວຕາມທີ່ຄົນເຂົາເຈົ້າຄິດເນາະ ຄົນເວົ້າຫຼືບໍ່ຄົນເວົ້າກໍຕາມເດີເຈົ້າ ຕາມໃຈ ເພາະຂ້າພະເຈົ້າເນາະ ບໍ່ແມ່ນຂ້າພະເຈົ້າຜູ້ດຽວ ທຸກໆຄົນທີ່ພໍໃຈມາລົງແລ້ວກໍເສຍໄປ ແລ້ວກໍເສຍເນາະ ຄືບໍ່ໄດ້ຄືນແລ້ວ ຄືຂອງເສຍນີ້ເນາະ ເຮົາເຮັດເສຍແລ້ວກໍໄປເກັບຄືນ ຫຼືວ່າໄປຊອກຄືນກໍບໍ່ເຫັນເລີຍເນາະ ຖືວ່າເສຍໄປ ຖືວ່າໃຫ້ເກັບຄູ່ເນາະ ເກັບຄູ່ໃຫ້ ຕອນນີ້ໃຫ້ເຮົາຮູ້ ແລ້ວເຮົາກໍຈະຜັນປ່ຽນເນາະ ຜັນປ່ຽນຕົວເອງ ຫຼືວ່າຈົ່ງລະວັງມີສະຕິເນາະ ແລ້ວກໍຄືເພງທີ່ຂ້າພະເຈົ້າຈະແຕ່ງຂຶ້ນມາ ແລ້ວຂໍໄປເບິ່ງໄປແຊຫຼາຍໆເນາະ ຂ້າພະເຈົ້າຊິເຮັດສຽງດົນຕີ ແລ້ວກໍຂ້າພະເຈົ້າກໍຈະໄດ້ຮ້ອງອອກມາໃຫ້ທຸກຄົນຟັງເດີ. ຖ້າຜູ້ໃດມັກກໍໄປກົດໄລກົດແຊຫຼາຍໆ ໃຫ້ຄລິບວິດີໂອຂ້າພະເຈົ້າແຕ່ງເພງໃຫ້ເນາະ. ເນື້ອໃນນັ້ນຖືວ່າຈັດຕົງກັບອະດີດທີ່ເຮົາຈະທຳຜ່ານມາເນາະ ຖືວ່າເປັນແນວໃດກໍຕາມ ແລ້ວຂ້າພະເຈົ້າກໍຈະພະຍາຍາມ ຖ້າວ່າຂ້າພະເຈົ້າຮ້ອງເພງຕົວນັ້ນແຕ່ງມາຂອງຂ້າພະເຈົ້າເອງເດີ ເພງນັ້ນນະ ເພງທີ່ຂ້າພະເຈົ້າພົບໄປກ່ອນນັ້ນນະ ຂ້າພະເຈົ້າບໍ່ໄດ້ຂຽນຂອງໃຜ ຂອງຜູ້ໃດມາເດີ ຂ້າພະເຈົ້າໄດ້ຄວາມຄິດສະໝອງຂອງຂ້າພະເຈົ້າມາແຕ່ງ ແລ້ວກໍຊອກຫາເນື້ອໃນທີ່ຕໍ່ເນື່ອງກັນເນາະ ມາປະສົມກັນ ຖືວ່າຄຳໃດ ຫຼືວ່າຄຳທີ່ບໍ່ຊັດເຈນ ຫຼືວ່າບໍ່ຕໍ່ເນື່ອງກັນ ກໍ FC ທຸກທ່ານເນາະ ພີ່ນ້ອງທຸກຄົນເນາະ ກໍບອກ ແລ້ວຂ້າພະເຈົ້າກໍປ່ຽນແປງໃຫ້ເນາະ ແລ້ວກໍສຽງຂອງຂ້າພະເຈົ້າກໍຈະບໍ່ດີ ແຕ່ວ່າຖ້າລໍຖ້າຕອນທີ່ຂ້າພະເຈົ້າຊິໄປອັດດົນຕີກ່ອນເນາະ ລໍຖ້າຕອນທີ່ຂ້າພະເຈົ້າອັດດົນຕີ ແລ້ວກໍຂ້າພະເຈົ້າກໍຈະເຜີຍແຜ່ໃຫ້ທຸກຄົນໄດ້ຟັງ ເປັນກຳລັງໃຈໃຫ້ທຸກຄົນເນາະ ເພື່ອກຳລັງໃຈໃຫ້ທຸກຄົນທີ່ລິ້ງ SMB ຕົວນີ້ເນາະ ແລ້ວກໍຫວັງວ່າຈະມີເວັບໄຊຈັດຕັ້ງ ຫຼືວ່າຈະມີເວັບໄຊຫຼາຍໆ ຫຼືວ່າບໍລິສັດຫຼາຍໆຂຶ້ນມາ ເຮົາຈະເບິ່ງໃຫ້ມີລາຍລະອຽດອັກສອນຕາມກົດໝາຍແທ້ໆ ມີຄົນຈິງແທ້ໆ ເຮົາຈຶ່ງກ້າລົງທຶນເດີເຈົ້າ. ບໍ່ແມ່ນເຮົາຜູ້ດຽວນະ ເວົ້າເພື່ອທຸກໂລກ ທົ່ວໂລກນີ້ແຫຼະເນາະ ເວົ້າເພື່ອໃຫ້ທຸກໂລກນີ້ ບໍ່ແມ່ນສະເພາະຄົນລາວນີ້ເດີ ຄົນຕ່າງປະເທດ ຄົນຢູ່ປະເທດໃດກໍຕາມ ຕ້ອງມີລະວັງສະຕິຕົວຕະຫຼອດເວລາເນາະ ເພາະວ່າສັດຕູທີ່ຈະຂ້າເຮົາ ຫຼືວ່າທີ່ຈະກິນເຮົາເນາະ ຈະຢູ່ຂ້າງໆເຮົາຫັ້ນແຫຼະເນາະ. ຖືວ່າເວັບໄຊຕົວນີ້ເຮົາເວົ້າໄປເນາະ ຖືວ່າຄືນນີ້ ຄືວ່າເຂົ້າບໍ່ໄດ້ແທ້ໆເລີຍນະ ບໍ່ແມ່ນວ່າສັນຍານບໍ່ດີເນາະ ຢູ່ບ່ອນຂ້າພະເຈົ້າຢູ່ນີ້ ຖືວ່າສັນຍານກໍດີຢູ່ ອັບໂຫຼດເປັນຫຍັງກໍໄດ້ໝົດນະເນາະ ແຕ່ວ່າທຸກໆຄັ້ງເຂົ້າມາຕ້ອງໄດ້ນະ ແຕ່ວ່າຄືວ່າເວັບໄຊນີ້ມັນຖືວ່າລົ້ມເຫຼວແທ້ໆແຫຼະເນາະ ຕອນນີ້ຍັງບໍ່ໄດ້ຮອດວັນທີ 16 ຊ້ຳ ລົ້ມເຫຼວກ່ອນແລ້ວ ພີ່ນ້ອງທຸກຄົນເອີຍ. ເອົາ ແລ້ວກໍຮັບຊົມຄລິບນີ້ ຜູ້ໃດທີ່ເສຍເທົ່າໃດເທົ່າໃດບາດ ເທົ່າໃດເທົ່າໃດລ້ານ ຂໍຄອມເມັນດ້ານລຸ່ມມາແດ່ເດີ. ຂ້າພະເຈົ້າກໍບອກວ່າຂ້າພະເຈົ້າເສຍໄປ 10 ບາດເນາະ 10 ບາດນະ ເງິນໄທເນາະ ແລ້ວກໍຂ້າພະເຈົ້າກໍດຶງໄປແກ້ໄຂ 3,000 ບາດເນາະ 3,511 ບາດ ຂ້າພະເຈົ້າດຶງໄປເນາະ ແລ້ວກໍລວມທັງໝົດແມ່ນ ລວມເງິນກີບລາວແມ່ນ 6 ລ້ານເນາະ ລວມທັງໝົດ 6 ລ້ານ 6 ລ້ານນີ້ ເຂົາວ່າເຈົ້າເອົາໄວ້ກະເປົາຂອງເຈົ້ານັ້ນນະ ຫຼືວ່າເອົາໄປໂອນເຂົ້າບັນຊີຂອງເຈົ້າໄວ້ນັ້ນນະ ໄປຊື້ໄປເລີຍ ຊື້ລົດບໍ່ ຊື້ງົວຄວາຍນີ້ກໍໄດ້ໂຕໜຶ່ງເລີຍເນາະ ມາລ້ຽງດົນໆ ເຮົາຈະໄຂກຳໄລ ດີກວ່າແບບມາເອົາລົງໃສ່ເວັບໄຊ ຫຼືວ່າບໍລິສັດຕ່າງໆນີ້ເນາະ. ເຂົາເຈົ້າກໍຈະເຮັດຄລິບນີ້ມາບອກພີ່ນ້ອງທຸກຄົນ ໄປເບິ່ງເດີ ໄປເບິ່ງເວັບໄຊຂອງເຈົ້າ ແອັບ MBL ຂອງເຈົ້າ ທຸກໆຄົນ ເຂົ້າໄດ້ຫຼືບໍ່ ເຂົ້າບໍ່ໄດ້ ຫຼືວ່າລໍຖ້າມື້ອື່ນກ່ອນເນາະ ເຂົ້າໄດ້ຫຼືເຂົ້າບໍ່ໄດ້. ແຕ່ວ່າຕອນນີ້ ຄືນນີ້ ເວລາ 22 ໂມງນີ້ນະ 9 ໂມງນີ້ນະເນາະ ຍັງເຂົ້າບໍ່ໄດ້ເລີຍນະ. ຕອນເມື່ອກີ້ນີ້ເຂົາຫາກໍລັອກບັນຊີຕື່ມຄືສອງສາມມື້ກ່ອນນັ້ນນະ ປ່ຽນບັນຊີໃໝ່ໃສ່ ກໍປ່ຽນບັນຊີໃໝ່ໃສ່ເນາະ ເພາະວ່າເຂົາເອົາບັນຊີບໍ່ມີເງິນ ເອົາໄປໃສ່ໃຫ້ອັນຈູເກ້ເນາະ ຈູເກ້ເອົາເງິນຕື່ມໃສ່. ແຕ່ວ່າມື້ນີ້ລູກຄ້າທຸກຄົນຮູ້ແລ້ວເນາະ ວ່າຕື່ມໄປແລ້ວມັນກິນ ຕື່ມໄປມັນກິນ ຈຸເງິນຫຼາຍຢູ່ເຂົາບໍ່ຕື່ມ ມີແຕ່ຈຸຄົນນ້ອຍໆ ຄືຂ້າພະເຈົ້ານີ້ແຫຼະ ທີ່ຕື່ມໄປເນາະ. ຖືວ່າເວົ້າໄປເວົ້າມາ ຖືວ່າຂ້າພະເຈົ້າກໍຊ້າກວ່າແລ້ວເນາະ ຊ້າກວ່າລູກຄ້າທຸກຄົນແຫຼະ ຂ້າພະເຈົ້ານີ້ນະ. ຂ້າພະເຈົ້າມັນບໍ່ໄດ້ແຫຼມກວ່າຊຸເຈົ້ານະ ຖືວ່າຂ້າພະເຈົ້າກໍເປັນຄົນທີ່ຊ້າແທ້ເນາະ. ກົດໝາຍຂອງມັນ ມັນມີລາຍລະອຽດນະ ເຮົາກໍຕື່ມໄປເນາະ ຕາມມັນວັນ ສອງສາມຄັ້ງ ສອງສາມຄັ້ງນະ ຂ້າພະເຈົ້າກໍແກ້ໄຂນະ. ແຕ່ວ່າຮູ້ແລ້ວກໍແກ້ໄຂເທື່ອດຽວກໍໄດ້ນະ ຖ້າວ່າມີເງິນຕື່ມໄປນະ ເທື່ອດຽວກໍພັນ ແຕ່ວ່າພັນໄປຈາກອໍເດີໄດ້ປົກກະຕິຄືກັນ ແຕ່ການຖອນເງິນມາອອກ ມັນບໍ່ຖອນໃຫ້ເຮົານະ. ນີ້ກໍລົ້ມເຫຼວເລີຍນະ SDB ໂຕນີ້. ຖ້າຜູ້ໃດມີນ້ຳຈິດນ້ຳໃຈເນາະ ຂໍຝາກກົດໄລ ກົດແຊ ກົດຕິດຕາມເນາະ ສົ່ງໃຫ້ຂ້າພະເຈົ້າ ແລະກົດແຊໄປຫາເພື່ອນທີ່ຮັບຮູ້ເນາະ. ນີ້ກໍສຸດທ້າຍນີ້ຂໍຝາກໃຫ້ພໍ່ແມ່ພີ່ນ້ອງທຸກຄົນ ທີ່ມາເບິ່ງຄລິບຂອງຂ້າພະເຈົ້ານີ້ ຕໍ່ໜ້ານີ້ໃຫ້ຈະທຳງານ ທຳທຸລະກິດ ຫຼືວ່າຈະທຳຜົນລະປູກ ຫຼືວ່າທຳລົງທຶນຫຍັງໃຫ້ປະສົບຜົນສຳເລັດ ຄືທີ່ຄວນຫວັງ ໃຫ້ຕໍ່ຄອບຄົວ ຫຼືແກ່ຕົວເອງໃຫ້ໄດ້ສິ່ງທີ່ດີໆ ຕະຫຼອດຊີວິດເນາະ ໃຫ້ຫາເງິນຫາຄຳໃຫ້ໄດ້ ແລ້ວກໍບໍ່ໃຫ້ເສຍຄືເຮົາລົງທຶນມັນໃນເວັບໄຊ MB ໂຕນີ້ຈັກເທື່ອເລີຍເດີ ພໍ່ແມ່ພີ່ນ້ອງທຸກຄົນ. ຂໍຝາກທົ່ວໂລກນີ້ແຫຼະເນາະ ຂໍຝາກທົ່ວໂລກນີ້ ມີແຕ່ຂ້າພະເຈົ້າຄລິບດຽວນີ້ແຫຼະທີ່ເຮັດມາບອກເນາະ. ຫຼາຍຄົນເຂົາບໍ່ເຮັດມາບອກ ແຕ່ວ່າຂ້າພະເຈົ້າເປັນແນວໃດ ຂ້າພະເຈົ້າຈຶ່ງເຮັດຄລິບມາບອກ ເພາະວ່າຂ້າພະເຈົ້າຫາກໍມາເຮັດໄດ້ມາຮອດ 25 ມື້ນີ້ນະ ຍັງບໍ່ໄດ້ອາທິດໜຶ່ງນະ ເວັບໄຊໂຕນີ້ຫັ້ນລົ້ມເຫຼວເລີຍນະເນາະ. ແລ້ວຂ້າພະເຈົ້າຊິເຮັດຄລິບມາບອກພີ່ນ້ອງທຸກໆຄົນ ຄວນສຶກສານຳກັນເນາະ ໃຫ້ພິຈາລະນານຳກັນ ແລ້ວກໍຊ່ວຍເຫຼືອກັນ ຮັບຊົມກັນເນາະ ມີແນວທາງດີໆ ຫຼືວ່າມີບ່ອນທີ່ຊອກຫາເງິນດີໆ ໃຫ້ສົນທະນາກັນ ແລກປ່ຽນກັນ ໃຫ້ມີຄວາມສາມັກຄີ ຊອກຫາເງິນຫາຄຳ ທຳທຸລະກິດ ຫຼືວ່າທຳແນວຫຍັງອື່ນໆເນາະ ໃຫ້ໄດ້ແກ່ທຸກໆຄົນ. ເອົາ ຖືວ່າຄລິບນີ້ ຂ້າພະເຈົ້າຈະມາ ພໍ່ແມ່ພີ່ນ້ອງທຸກໆຄົນ ມີແຕ່ສ່ຳນີ້ເດີ. ເອົາ ແລ້ວກໍພົບກັນຄລິບໜ້າເດີ. ຂໍຂອບໃຈ.